ສະບາຍດີ, ພົບກັບເຮົາ ວາງຈາສະຕູດິໂອ, ເຊິ່ງມື້ນີ້ເຮົາຈະມາເຮັດຄລິບກ່ຽວກັບຊ່ວງສະແຕັກຊາເລັນ. ມື້ນີ້ພວກເຮົາກໍຈະມາກິນ ເຊົາ ເຊິ່ງມື້ນີ້ພວກເຮົາກໍຈະມາກິນໝີ່ເຜັດເນາະ, ໂດຍກະຕິກາແມ່ນຈະຕ້ອງຈົກສະຫຼາກວ່າຜູ້ໃດຈະໄດ້ກິນລົດໃດເນາະ, ແລ້ວກະຫ້າມກິນນ້ຳເນາະ, ໃຜກິນນ້ຳຈະຖືກປັບຟາວໄປເລີຍ. ສ່ວນຜູ້ທີ່ກິນເຫຼືອຫຼາຍສຸດຈະຖືກລົງໂທດໃນການເຮັດຄລິບແກ້ງຄົນ EP ທີ 5 ເນາະ, ຈະເປັນຈັ່ງໃດນັ້ນ ຮັບຊົມກັນເລີຍ. ໂອມ ໂອມໂຣມໂອມພຽງ ຫາຍລະ ຫາຍແລ້ວ. ເອົາ ເຮົາກໍຊິມາໂອມເນາະທີນະ. ເຮົາກໍຊິມາໂອມ ໂອມ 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 ໜຶ່ງ ສອງ ເອໂຢ ຊ້ຳກັນ. ໂອ້ ເຈົ້າ ໂອ້ ບໍ່ໄດ້ ເຈົ້າ ເຈົ້າ ຕາກ້ອງເມົາຊາ ສອງຄົນນີ້ ອ່ະ ປາຊຸມເຫບ ປາຊຸມເຫບ ບໍ່ ໂອ້ ກະເຈົ້ານະ. ຮະ ເອໂຢ ນັ້ນ ນະ ແນ່ ອ້າວ ເຊິ່ງເຮົາກໍໄດ້ຈົກກ່ອນເນາະ. ເອີຍ ດຽວ ເອົາຂຶ້ນສູງ ຂີ້ມຸກີ້ ດຽວເປີດເລີຍ ບໍ່ທັນລະ ເອົາໃໝ່ ຕັດ ເອົາ ຢ່າເປີດເລີຍ ຈົກອອກມາ. ຜູ້ທີສອງໃຜ? ເອົາຫາຈົກມາ ຈົກແມ່ນນີ້. ເກັບໄວ້ກ່ອນນະ ເກັບໄວ້ກ່ອນ. ມາ ຈົກເລີຍຈະໄດ້. ຢ່າເປີດ ຢ່າເປີດ. ຫຍັງວະ ຈະໄດ້ແກ້ງຄົນ EP ທີ 5 ລະ ເພາະວ່າ EP 5 ຫຍັງວະ ຕາຍ. ອ່ະ ເອົາໄປໂຊກ້ອງນະບັດນີ້ເນາະ. ເອົ້າ ໄປມັນອີ່ຫຍັງນີ້? ໂອ້ ຍ ເບິ່ງນະ ໂອຣິຈິນອລຂາດເຄິ່ງ ໄດ້ກິນເຄິ່ງໜຶ່ງເດ້. ໂອຣິຈິນອລນະ ວ້າວ ຈັບຂອງມັນ ຄາໂບນາຣາເນາະ ຊີດ້ວຍຊີ ຈັບຂອງມັນ ເນາະ ໂອເຄ ຈັດເປັນໝູເລີຍ. ໄປ ໄປຕົ້ມ ໄປເບິ່ງຫ້ອງຄົວກັນເລີຍ. ໝໍ້ ມີກໍໄປເປີດໝໍ້ໄວ້ເລີຍ. ປ້າ ເອງຈ້ະ ຄົວເລີຍ. ເຈົ້າ ເຈົ້າ ເຮີ້ຍ ເຈົ້າ ມາຊິລອງເອົານີ້ປັ້ນຂອງລຸງເນາະ. ຂອງຫຍັງເວລານີ້ ຂອງຫຍັງ ກິນຜັດໝ້ຽງຫວາ? ເອີ ເອີ ສວຍເພື່ອນສວຍ. ຮູ້ສຶກຈັ່ງໃດທີ່ໄດ້ອໍຣິຈິນອລ? ຊິວ ຊິວ ສຽບດາກ ສົດນ້ຳອີກ ສົດນ້ຳ ບໍ່ໄດ້ເດ້ ເອົານ້ຳນະ ເອົາ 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 ຢ່າຟ້າວໃສ່ເດີ ຖ້າໃສ່ພ້ອມກັນ. ແລ້ວພວກເຮົາກໍຈະແຈ້ງເອດິເຕີຂອງເຮົານະ ຊື່ໄມໂກ້ ໃຫ້ຜູ້ຈັກຂຶ້ນອິນເສີດ. ເຊິ່ງເຮົາຈະແຈ້ງໂດຍການເອົາໝາກເຜັດຜົງໃສ່ເຂົ້າໄປໃນຈານຂອງເຮົາເນາະ. ເຊິ່ງລາວເປັນຄົນທີ່ກິນເຜັດບໍ່ໄດ້ເນາະ. ຕາຍແນ່ບັດນີ້ນະ. ນະ ຂ້ອຍບໍ່ຢາກ ຂ້ອຍບໍ່ຢາກ ຂ້ອຍເປັນຄົນຊົ່ວ. ຄົນຄິດແຜນບໍ່ແມ່ນຂ້ອຍ. ຈັດປັດ ເປັນຕາແທ້ ໄມໂກ້ ເປັນຕາແທ້ ໄມໂກ້. ຄົນຈັກຕົວ ຄົນ ຄົນ ຄົນແມ່ ຄົນທີ່ລ້ຽງ ຍອດຫອມຫຼາຍນະ ຄົນນີ້ນະ. ເຮັດຂອງລາວກ່ອນຫວາ. ຕັກນ້ຳແຕ່ວ່າມາໃສ່ດູ ໃຫ້ມັນພົ້ນຂີດຢູ່. ໂອ້ໂຫ ຕັກນ້ຳມາໃສ່ດູໜ້ອຍໜຶ່ງ. ມັນຈະບວງ ບວງມາດູບີ ບວງ ດິ ຄືແລ້ວ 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 ໃສ່ອີກບໍ່? ໄດ້ແລ້ວ ໄດ້ແລ້ວ ໃສ່ອີກ ໄດ້ແລ້ວ. ແຄ້ນຫຍັງເນາະ? ແຄ້ນຫຍັງ? ພໍເດີ. ງັດໆເລີຍບໍ່ນະ? ຕົ້ມເປັນຊົ່ວໂມງ. ສຸກແລ້ວນີ້. ໂອ້ຍ ຢາກເຂົ້າໂຄສະນາເລີຍ. ເກືອບນັ້ນແຫຼະ. ຂ້ອຍນີ້ຢ້ານເສຍຢູ່ ຢ້ານເສຍຢູ່. ນ້ຳ ຖອກອອກກໍໄດ້. ຂອງຂ້ອຍແຫຼະໄອ້ສັດ. ຂອງຂ້ອຍ. ເຈົ້າຢ້ານເປັນເຈົ້າໂກງ. ເຮັດຫຍັງ? ຖອກນ້ຳອອກ. ອຸ້ຍ ເຫຍ. ເຮີ້ຍ ບໍ່ໄດ້ແລ້ວ. ໂອ້ ເຮີ້ຍ ໃສ່ຂອງລາວ. ເລື່ອງຂອງໃຜບັດນີ້? ຂອງເຈົ້າ. ສີແມ່ງບໍ່ເປັນຕາກິນວະ. ສີມັນແປກ ສີມັນກໍເປັນຕາກິນ. ກໍວ່າ ເປັນຕາເບິ່ງ ເປັນຕາແຊບນະ. ນັ້ນຕ້ອງເຕີມໃສ່ ແມວ. ນະໂມໂຕແລ້ວ. ແລ້ວ. ໂອເຄ. ດຽວ ໃຈເຢັນ. ໃຈເຢັນ ໃຈເຢັນ. ໜຶ່ງ ສອງ ສາມ. ຕອນນີ້ເຮົາກໍໄດ້ເຮັດແລ້ວເນາະ ຕໍ່ໄປກໍແມ່ນກິນເນາະ ເປັນຈັ່ງໃດ ເບິ່ງກັນເລີຍ ໃຜຊິແພ້ເນາະ. ໂອ້ຍ ໂອ້ ພວກນີ້ຊີສກັບຄາໂບນາຣາ. ແຊບດາກແທ້ ແມງໂກ້ ແຊບດາກແທ້ ແມງໂກ້. ແຫ້ງແລ້ວອີກນະ ມີຄົນນັບ. ໜຶ່ງ ສອງ ສາມ ເລີ່ມ. ໂອ້ ສຽງ ສຽງ. ຕອນນີ້ມັນປັບເຂົ້າໄມຄູນສອງແລ້ວ. ບໍ່ກິນຫຼາຍເຈັບຄໍ. ໂອ້ຍ ສັດຄຳດຽວມື້ກີ້ນີ້. ໂອ້ຍ ແຊບເລີຍ ຄາໂບນາຣາ. ຫາເຢັນກ່ອນບໍ່ໄດ້ຫວາ? ເບິ່ງໜ້າແຕ່ລະຄົນ. ສັດ ບໍ່ໄຫວຄັບ. ບໍ່ໄຫວກິນນີ້ເລີຍເດີ. ໂອ້ ບໍ່ໄຫວ. ໂອ້ ສະໝັກບໍ່ແມ່. ລືມເຈ້ຕູ້ມັນເອົາ. ສາຍຄົນໝູ່ເດີ. ເຮັດສະໝັກເດ້ ແສບຄໍເລີຍ. ຊີດແລ້ວ. ຄາໂບນາຣາວະ. ສອງຄົນນີ້ແມ່ງດີແລ້ວແຫຼະ. ອ້າຍ ຊິໄປຖ່າຍລາຍການເຈົ້າຖືກພວກຂີ້ຍາກສົ່ງມາ. ຖອກນົມໃສ່ນີ້ໄດ້ໄໝ? ໂຄດແຫ້ງເລີຍ. ເຄັ່ງ ຈະກິນງ່າຍ. ຢ່າຖິ້ມລົງພື້ນວ່າເຄັ່ງ. ພໍນະ. ເຄັ່ງ ຖິ້ມລົງພື້ນວ່າ. ແມ່ນສະໝັກ. ຊິວໆເນາະຕອນນີ້ເນາະ. ຊິວເຮຍ. ຄັນໄດ້ນີ້. ຫຍັງ? ຊິວກະເຮຍ ມັນເຫຼືອເຕັມຖ້ວຍເລີຍ. ເອີຍ ເຫຼືອ ເຫຼືອ. ເມື່ອລາວກິນນົມໄດ້ແມ່ນບໍ່? ເບິດລະກິນນົມໄດ້ນະ. ຈະຍອມກໍຄ່ອຍສະ ຈະຍອມກໍຄ່ອຍສະ. ແຊບດາກແທ້ ແມງໂກ້ ແຊບດາກແທ້ ແມງໂກ້. ໂຫດເກີນ. ຫຍັງວະ? ແປັບໜຶ່ງ ພໍ່ໂທມາ. ດຽວພັກຖ່າຍເອົາໄໝ? ພັກ ຂ້ອຍວ່າແຮງເຜັດ. ຕ້ອງໄດ້ກິນເລື້ອຍໆ. ໄປ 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 ໂອ້ຍ ອີກສອງຄຳ. ພັກ. ຊິໃຫ້ຍອມ ບໍ່ມີໃຫ້ຍອມດອກ ມັນເບິດທຸກຄົນເລີຍ. ມີຄຳດຽວ. ເຈົ້າຍອມບໍ່? ເຈົ້າບໍ່ຍອມຫວາ? ກ້ຽງໄອ້ສັດ ກ້ຽງ. ເດ້ ສອງ ສາມ ທີສາມ ທີສີ່ມາຄົນນີ້. ກະລົມເຢັນໆ ເຊົາເລີຍ ເຊົາເຜັດເລີຍແມ່ນ. ບໍ່ວ່າເກມ ເກມໄດ້ວ່າ ເບິດແລ້ວເດີ. ໃຈເຢັນ. ເຂົາເອີ້ນມາກິນຊ້າໆ ເຂົ້າໃຈບໍ່? ມີຫຼາຍແທ້ວະ. ໂອ້ ແໜ້ນ ໂກງໃຊ່ປະນີ້? ໂກງ ມັນຍືງເບິດທ້ອງເລີຍນະ ແມ່ນ ໂກງໃຊ່ປະນີ້? ເປັນນ້ຳຖ້ວຍໃຫຍ່. ອ້າຍ ຈະໄດ້ ອ້າຍ ຈະໄດ້ ອ້າຍ ນົມຢູ່ຂ້າງໜ້ານະ. ຈັ່ງໃດກໍໄດ້ກິນນົມແລ້ວ ຈັ່ງໃດດູດນົມແລ້ວ. ຊິໄຫ້ແລ້ວ. ແສບດາກແທ້ ແມງໂກ້ ແສບດາກແທ້ ແມງໂກ້. ບໍ່ວ່າ ນົມມາເຢັນດູ ເຜັດນີ້. ບໍ່ເຜັດບໍ່ເຈົ້າ? ໂອ້ ບໍ່ເຜັດນະ ມັນແຊບນະ. ເກີ ກິນ ກິນ ເກີ. ເກມເສຍແລ້ວ. ອີ່ຫຍັງວະ? ເສຍເລີຍ. ຍອດ ສຸດຍອດ. ຍອມບໍ່ ຍອມບໍ່? ອໍ ໄດ້ຜູ້ເສຍແລ້ວ. ຍອມບໍ່? ບໍ່ຍອມກໍເສຍຄືເກົ່າ ເຖິງຊ້າສຸດ. ໂອ້ຍ ອີ່ຫຍັງອັນນີ້ ລອດເລີຍ ອີ່ຫຍັງອັນນີ້. ໂອ້ ສະເຫຼີຍ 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 ສະເຫຼີຍ. ເອົາ ສະເຫຼີຍອີ່ຫຍັງ? ສະເຫຼີຍເພື່ອອັນນີ້ໃສ່ໝາກເຜັດເພີ່ມອະ. ໂອ້ຍ ອີ່ຫຍັງວະ ຫຼາຍແລ້ວ. ກໍວ່າຢູ່ ມັນຄືຂົມໆຄໍ. ຕອນຂ້ອຍນັ່ງຕໍ່ໆຢູ່ ພວກນີ້ມັນຕ້ອງເຮັດຫຍັງສັກຢ່າງໜຶ່ງ. ແພ້ຈົນໄດ້ເນາະ. ແກ້ງຊີໂອ ແຕ່ວ່າແກ້ງບໍ່ສຳເລັດເນາະ. ໃຜເປັນຄົນວາງແຜນນີ້? ນີ້ເນາະ ວາງແຜນ. ໃຜເປັນຄົນໃສ່ນີ້? ເດ້ ໃຜເປັນຄົນແກະເລີຍ? ແຕ່ວ່ານະ ນັ່ງຢູ່ໃນຫ້ອງມັນແປກໆນະ ວ່າຕ້ອງແກ້ງຫຍັງສັກຢ່າງໜຶ່ງ. ເຮົາກິນຈັກນາທີວະ? ປະມານ 7 ນາທີ 6 ນາທີ. ໃສ່ຈັກບ່ວງ? 2 ນາທີລະ. ແມ່ນກິນນົມເບິດລະ. ເອີ ບໍ່ຈົບແລ້ວເກມ. ຍັງເຫຼືອດິ. ຍອມແລ້ວອ້າຍ. ຫຼັບແລ້ວເມຍນ້ອຍ. ເຢ້ ໄດ້ຄົນແພ້ແລ້ວ. ເຮີ້ຍ ແມ່ນຫຍັງວະຄິງ? ຮະ? ແມ່ງກິນເຂົ້າໄປສະໝັກເລີຍຄຳແລກ. ຫົວແມ່ງຄືສະໝັກ. ກິນຊິວໆນະ. ຂ້ອຍກໍເກືອບສະເອີ ບໍ່ເຜັດເລີຍ. ຂ້ອຍສະໝັກເທື່ອໜຶ່ງ. ເກືອບສະເອີ ສະໝັກແມ່ງແສບເບິດຄໍເລີຍ ຈົນໄດ້ນັ່ງພັກແລ້ວຄິງກໍເບິດເລີຍຊະບາດນັ້ນ. ໂອ້ ຫຼິ້ນຂີ້ໂກງຂ້ອຍເບິ່ງ. ຄິງ ແມ່ງເກືອຂະໜົມມາກິນເດີ. ຂ້ອຍຖອກລູກລຸ່ມເຕັມເລີຍ. ເອົາສາລາຍຂ້ອຍໄປໃສລະ? ເບິດເດ້. ເອີ ຢູ່ນີ້ ເບິດເດ້. ເອົາເກມ ເອົາ ພໍແລ້ວ. ຊິກິນກ່ອນ. ຢູ່ລາວຈຶ່ງເວົ້າຈົບຄລິບ. ຢູ່ຕົວນີ້ ມາກິນ. ຈົບໄປແລ້ວເນາະ ສຳລັບ EP ນີ້ ເຊິ່ງຜູ້ແພ້ກໍແມ່ນເຮົາເອງ. ພົບກັບເຮົາແນ່ນອນໃນການແກ້ງຄົນ EP 5. ຂໍຂອບໃຈ.